ຫຍັງເດ້ ເຮັດຫຍັງເດ້ເນາະບາດນີ້. ໂອ້ ໃຜບໍ່ກ້າ ເພິ່ນວ່າ ເຈົ້າໝັ້ນໃຈໄດ້ຈັ່ງໃດ? ຄົນຂີ້ມ້າຂີ້ກາວມານີ້ ເຮັດຈັ່ງໃດເຈົ້າ? ກໍ ໂອ້ຍ ກໍຕີກັນແລ້ວເນາະ ຕີກັນເລີຍ ແລ້ວກໍຄືເຮັດແນວໃດຊັ້ນນະ. ເອົາ ພີ່ນ້ອງ ກ່ອນອື່ນກໍກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ພໍດີຕິດມືກາງລົ້ມ ພີ່ນ້ອງເນາະ ມັນກໍເລີຍສະບາຍດີທາງພີ່ນ້ອງ FC ຍາກແດ່ ກາບຂໍໂທດຂໍອະໄພນຳ ພີ່ນ້ອງເນາະ. ພໍດີມືໜຶ່ງກໍຈັບກ້ອງ ອີກມືໜຶ່ງກໍຈັບຄັນລົ້ມ ພີ່ນ້ອງເອີຍ ຝົນມັນຕົກບໍ່ຢຸດບໍ່ຢ່ອນເນາະ. ເອົາ ພີ່ນ້ອງ ມາພົບເຈີກັບລຸງໜວດໃນຄລິບນີ້ເນາະ ກະຊ່ວງຍາມແລງ ພີ່ນ້ອງເນາະ ກະມາອັບເດດທາງນ້ອງເພິ່ນອີກຮອບເດີ ພີ່ນ້ອງເດີເນາະ. ກະມາພໍດີພໍ້ທາງບ່າວຈັນເນາະ ພີ່ນ້ອງເນາະ ທາງບ່າວຈັນເພິ່ນກະໄດ້ຖາມ ເມື່ອກີ້ນີ້ຖາມທາງບ່າວຈັນລາວວ່າ ສັ່ງໄມ້ແລ້ວ ພີ່ນ້ອງເອີຍເນາະ ໄດ້ສັ່ງເສົາແລ້ວວ່າຊັ້ນເນາະ ກະອີກປະມານມື້ສອງມື້ວ່າຊັ້ນເນາະ ທາງເສົາເພິ່ນຊິມາສົ່ງວ່າຊັ້ນເນາະ ຖ້າວ່າບໍ່ມີຫຍັງຄາດເຄື່ອນວ່າຊັ້ນຊະເນາະ ພີ່ນ້ອງເນາະ. ກະດີໃຈນຳນ້ອງເພິ່ນ ພີ່ນ້ອງເນາະ ເລີ່ມຕົ້ນແລ້ວ ພີ່ນ້ອງເນາະ ເລີ່ມຕົ້ນມີ ເລີ່ມຕົ້ນມີອຸປະກອນເນາະ ການສ້າງເຮືອນສ້າງຊານ ຫຼືວ່າໄມ້ເນາະ ເລີ່ມມີເຂົ້າມາ ເລີ່ມທະຍອຍສັ່ງວ່າຊັ້ນຊະ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ກະຖ້າວ່າຜູ້ໃຫຍ່ໃຈດີ ຫຼືວ່າ FC ເນາະ ພີ່ນ້ອງທີ່ໄດ້ເບິ່ງແລ້ວເນາະ ໂຕນນ້ອງເພິ່ນຢາກຊົດຢາກຊ່ອຍໃນດ້ານ ຢາກສົມທົບຊື້ໄມ້ ຫຼືວ່າສົມທົບສ້າງເຮືອນໃຫ້ທາງນ້ອງເພິ່ນເນາະ ພີ່ນ້ອງເນາະ ກະສາມາດຕິດຕໍ່ມາຫາທາງລຸງໜວດ ກະລຸງໜວດກໍຍິນດີເປັນສະພານບຸນໃຫ້ເດີ ພີ່ນ້ອງເດີເນາະ ຄືເກົ່າ ພີ່ນ້ອງເນາະ. ຕິດຕໍ່ມາກະທາງເຟສຄືເກົ່າແຫຼະ ພີ່ນ້ອງເນາະ ຖ້າວ່າກະລາຍບໍ່ມີເນາະ ພີ່ນ້ອງມີກະລຸງໜວດບໍ່ໄດ້ເອົາຂຶ້ນອັນໜ້າລາຍນ້ຳ ພີ່ນ້ອງເນາະ. ມາກະຊິມາຖາມເພິ່ນອີກຮອບເນາະ ວ່າເພິ່ນໃຊ້ໂທລະສັບໄດ້ບໍ່ ພີ່ນ້ອງ ຫຼືວ່າມີເນັດບໍ່ເນາະ ຫຼືວ່າຈັ່ງໃດ ດຽວຖ້າຖາມໄຖ່ເບິ່ງນຳກັນອີກທີໜຶ່ງເນາະ ພີ່ນ້ອງເນາະ. ອ້າວ ບາດນີ້ພີ່ນ້ອງ ຈະແມ່ນເຮັດຫຍັງບາດນີ້? ເຮັດຫຍັງເດ້ ເຮັດຫຍັງເດ້ເນາະບາດນີ້? ໂອ້ ໂອ້ ເອົ້າ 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 ມືດແທ້ເນາະ ພີ່ນ້ອງເນາະ. ເອົາໄປເຮັດຫຍັງນີ້ນະ? ໄປຈຸດໄຟ. ຈຸດໄຟຄືເອົາເທົ່ານັ້ນ ບໍ່ໄດ້ໄປເບິດບໍ່ຊະ? ເອົາໄປໄວ້ໃສ? ເອົາທີລະອັນບໍ່ນີ້ນະ? ໂດຍ ເອົາທີລະອັນ. ບໍ່ມີໝ່ອງກອງບໍ່? ມັນກອງ ເອົາທີລະອັນ. ບໍ່? ໂດຍ ເກືອບຕົກອີກ. ຕົກໃຈ. ໂອ້ຍເນາະ. ເອົາຂຶ້ນມາບໍ່ມີໝ່ອງໄວ້ເນາະ. ອະນຸຍາດປິດໄມນ້ອງກ່ອນ. ໂດຍ ສະບາຍດີເດີລູກເດີ. ສະບາຍດີ. ໂດຍ ໂດຍ ໂອ້ ແປວ່າພື້ນນີ້ຂຶ້ນມາກອງບໍ່ໄດ້ເນາະ. ໂດຍ ເພາະວ່າມັນບໍ່ມີໝ່ອງກອງເດ້ພີ່ນ້ອງ ມັນແຄບ ມີແຕ່ວ່າຂຶ້ນມາ ມັນເບິດແລ້ວກະຄ່ອຍເອົາຂຶ້ນມາໃສ່. ໝໍ້ຫຍັງນີ້? ຮຶບ ຮຶບ ນີ້ ໂອ້ ບັກທິງເອົາມາໃຫ້. ໃຜມາໃຫ້? ບັກທິງ ອ້າຍເຮົານະ. ອ້າຍ ເປັນສະພາຍ. ໂອ້ ອ້າຍທິງ ອ້າຍເພິ່ນໄດ້ໄກ່ປ່າບໍ່? ໂດຍ ດຽວ ຝົນຕົກບໍ່ປຽກບໍ່ບ່ອນນອນນະ? ປຽກເບິ່ງ ໄປເບິ່ງດູຫາ ປຽກຮອດໃສນະ ເບິ່ງບໍ່? ເບິ່ງເຮົານອນບໍ່ໄດ້. ຂໍອະນຸຍາດອີກທີໜຶ່ງເດີພີ່ນ້ອງເດີ ເບິ່ງຫາ ສິນໄຊເຮັດເຮືອນເຮົາພັງແລ້ວ. ນ້ອງສິນໄຊເຮັດເຮືອນເຮົາພັງແລ້ວ. ປາໂທ້ ເຈົ້າຊິນອນໄດ້ອັນນີ້? ນອນໄດ້. ຮະ? ນອນໄດ້ ສຳລັບຂ້ອຍນະ ນອນໄດ້. ສຳລັບເຈົ້ານອນໄດ້? ໂດຍ. ໂອ້ຍ ປຽກເບິດແລ້ວພີ່ນ້ອງເອີຍ ປຽກຮອດພີ້ບໍ່ນີ້? ໂດຍ ເຮົາພີ້. ເອີ ປຽກ ຄົນແຮງໆ ບໍ່ ຮອດຈຶ່ງນີ້ເລີຍ. ຮອດພີ້ເລີຍບໍ່ນີ້ນະ? ໂດຍ. ເອີ ນີ້ຫົວປອບໆນີ້ເນາະ ນີ້ກໍ ເອີຍເນາະ ພີ່ນ້ອງ ອັນເວລານອນກາງຄືນນີ້ ຄິດຢ້ານຢູ່ບໍ່? ຄິດຢ້ານຢູ່ບໍ່ເວລານອນກາງຄືນນີ້? ບໍ່. ເປັນຈັ່ງໃດ? ບໍ່ ບໍ່ໄດ້ຢ້ານນະ. ບໍ່ໄດ້ຢ້ານຫຍັງ? ໂດຍ ເພາະເຮົາເຄີຍແລ້ວ. ເຄີຍແລ້ວ. ໂດຍ. ເອີ ຢ້ານວ່າ ຢ້ານຄົນຈັ່ງຊັ້ນ ບໍ່ຢ້ານບໍ່? ຄົນບໍ່ ໃຜຊິກ້າຂຶ້ນນຳຂ້ອຍ? ໂອ້ຍ ໃຜບໍ່ກ້າ ເພິ່ນວ່າ ເຈົ້າໝັ້ນໃຈໄດ້ຈັ່ງໃດ? ຄົນຂີ້ມ້າຂີ້ກາວມານີ້ ເຮັດໄດ້ໃດເຈົ້າ? ກໍ ໂອ້ຍ ກໍຕີກັນແລ້ວເນາະ. ຕີກັນເລີຍ. ແລ້ວກໍຄືເຮັດໄດ້ໃດຊັ້ນນະ? ຄົນຂີ້ມ້າຂີ້ກາວມາຕີກັນເລີຍບໍ່? ໂອ້ໂຫ ເອົາແບບວ່າ ນັ້ນນະ ຕົກໃຈຖີບເລີຍ. ໄດ້ບໍ່? ແບບນີ້ແຫຼະ. ເອີ ແບບພວກເຮົາຄືກັນ ເວລາເຮົານອນເຮືອນໝູ່ລະ ມາປຶບເກລະ ປຸບປັບ ໂອ້ຍ ຖີບເລີຍແຫຼະ ບໍ່ສົນໃຈແລ້ວ. ເອີ ແມ່ນ ເຮົາປ້ອງກັນຕົວເອງເດ້. ໂດຍ. ເນາະ ກະດີແລ້ວ ເປັນຜູ້ຍິງເນາະ ເຮົາຕ້ອງ ເວລາພໍ່ແມ່ສອນ ເຮົາກໍຕ້ອງເຮັດແບບນັ້ນຢູ່ແລ້ວ. ແມ່ນ ເຮັດຖືກໄດ້ແຫຼະ ເພາະວ່າໜຶ່ງ ເຮົາເປັນຜູ້ຍິງເນາະ ເຮົາຕ້ອງຮັກນົວສະຫງວນຕົວ ສອງມາກໍຕ້ອງມີຄວາມລະມັດລະວັງໃນຕົວເຮົາເອງເນາະ. ໂດຍ. ກະເພື່ອວ່າບໍ່ຢາກໃຫ້ເກີດເຫດການທີ່ມັນບໍ່ຄາດຄິດ ຫຼືວ່າເຫດການທີ່ມັນບໍ່ເໝາະສົມເນາະ. ເຮົາກໍຕະຂຶ້ນຢູ່ກັບຕົວເຮົາເອງແຫຼະ ເຊຟຕົວເຮົາເອງໄວ້ດີແລ້ວເນາະ. ເອີ ແຕ່ວ່າ ອ້າວ ຫຼຸດແລ້ວບໍ່ນີ້? ຫຼຸດແລ້ວ. ໂອ້ຍ ບາດນີ້ຊິບໍ່ຫັກລົງນີ້ຊິບໍ່ນີ້ພີ່ນ້ອງ? ມັນໃຊ່ແລ້ວ ເດີນໃນທາງນັ້ນ ເຂົາເວົ້າວ່າຢ່າເດີນແລ້ວ. ໂອ້ຍ ນະ ນີ້ ຕະກີ້ຫັກເລີຍພຸ້ນ. ໂອ້ຍ ໂອ້ຍ ເຮົາລະຕົກໃຈ ມັນຊິໃຊ້ເຮັດແບບນີ້ ແລ້ວຂ້ອຍຊິຢູ່ເຮືອນແຕ່ໃສ? ຮະ? ຄືຖາມເຂົາບອກນະ ໃຊ່ວ່າຢ່າເຮັດແບບນີ້ ຄືມີວັນນອນແລ້ວເດ້. ເຮັດແບບນີ້ເດ້ຕິ? ໂດຍ ເພາະວ່າຢ້ານ ມັນຫັກບໍ່ໄດ້ເດ້ພີ່ນ້ອງເອີຍ ແຕ່ວ່າມັນແຄ່ວ່າພຽງແຕ່ວ່າໝວດແຂນຢູ່ນຳຫຍັງຕອນນີ້ ຍັງແຕ່ບໍ່ຫັກບໍ່ຕົກລົງຊື່. ດຽວມານັ່ງຢູ່ນອກກ່ອນ ມາ ເອົາໂທລະສັບເຈົ້າມານຳເດີ. ໂດຍ. ເອີ ໂທລະສັບມານຳເດີ. ໂດຍ. ດຽວເນາະ ບໍ່ ເຮີ້ຍ ຕຸ້ມແລ້ວນີ້ ຢ້ານພີ່ນ້ອງ ຄ່ອຍຍ່ອງໄປ ເພາະວ່ານັ່ງຢູ່ນີ້ກໍປຽກພີ່ນ້ອງ ກ່ອນຊິວ່ານັ່ງຢູ່ປຽກ. ເອີ ນັ່ງແຖວນັ້ນແຫຼະ ເຂົາບໍ່ມີໝ່ອງນັ່ງນະ ເຮົາກໍ ຢ້ານມັນຫັກ. ເອີ ຕັ້ງກ້ອງກ່ອນເດີ ຂໍອະນຸຍາດຕັ້ງກ້ອງແປັບໜຶ່ງພີ່ນ້ອງ. ຄ່ອຍຍ່ອງໄປ. ສະບາຍດີພີ່ນ້ອງ FC ຊ່ວຍຜູ້ຢູ່ເພິ່ນເດີພີ່ນ້ອງ ຊ່ວຍອີກຮອບໜຶ່ງເນາະ. ໃສ່ເບິ່ງ ເປັນຈັ່ງໃດ ໃຊ້ໄດ້ຫຼືບໍ່? ໃຊ້ໄດ້ແລ້ວ. ເປັນແລ້ວບໍ່? ເປັນແລ້ວ. ເປັນຮຽບຮ້ອຍ ແຕ່ຍັງບໍ່ໄດ້ໃສ່ໜ້າປົກ. ນິດມີບໍ່ນີ້? ມີ. ມີແຫຼະ. ໂດຍ ອ້າຍຊິເບິ່ງຫຍັງກໍເບິ່ງເລີຍ. ເອີ ຊິເບິ່ງຫຍັງກໍເບິ່ງໂລດຕິ. ໂດຍ. ເບິ່ງ ເອົາ ເຈົ້າເບິ່ງ YouTube ຢູ່ບໍ່? ເຈົ້າຢາກຮູ້ວ່າເຮົາຢາກເຫັນເຈົ້າຂອງບໍ່? ບໍ່ ຂ້ອຍບໍ່ມັກເດ້ ຢ່າເບິ່ງເດ້ ຂ້ອຍບໍ່ມັກ. ເອີ ກໍບໍ່ມັກກໍຕິດຕາມເບິ່ງເຮົາເດີ ໃນ YouTube ເດີ. ເຮົາຕິດຕາມຢູ່ແລ້ວ ແຕ່ວ່າໃຫ້ເບິ່ງໜ້າ ຄືເຮົາບໍ່ມັກ. ຕິດຕາມເດ້. ໂດຍ. ຕິດຕາມໄດ້ບໍ່? ຍັງນະ. ໂອ້ ຍັງ ໂອ້ຍ ຍັງຕັ້ງຢູ່ ຍັງເຮົາຕັ້ງ. ເອົາຢ່າ ຍັງບໍ່ເປີດເນັດ. ຮະ ບໍ່ໄດ້ເປີດເນັດບໍ່ນີ້? ໂອ້ຍ ປິດເນັດໄວ້ບໍ່ນີ້? ມາ ປິດເນັດໄວ້ພີ່ນ້ອງເອີຍ. ເນຍ ເພິ່ນມີຫຼາຍ ມີໄດ້ FC ໄດ໋ ຫຼາຍແຮງ. ເອີ ເຮົາເປີດໄດ້ຊື່ໆ ແຕ່ວ່າມີຫຼາຍ. ມີ FC ພີ່ນ້ອງເອີຍ FC ກະມີ FC ອັນເພິ່ນແຊັດມາຫາລຸງໜວດ ບອກວ່າໃຫ້ຝາກບອກໃຫ້ນ້ອງລັງຮັບສາຍນີ້ເດີ ອັນຮັບເປັນເພື່ອນນີ້ເດີ ເພິ່ນວ່າຊັ້ນເນາະ. ເຮົາຢາກເບິ່ງຕົວເອງ. ຮະ? ເຮົາຢາກເບິ່ງຕົວເອງ. ວ່າ ຕຳແລ້ວ. ນີ້ເຮົາກົດໃຫ້ ເດີ ນີ້ ຢ່າເບິ່ງເດີ. ນີ້ເຂົາເຈົ້າຢາກເບິ່ງ. ວ້າວ ເອົາ ອ້າຍຢ່າເວົ້າຫຍັງນະ ເຮົາບໍ່ມັກຮູບຕົວເອງ. ເອົາ ເຂົາເຈົ້າຈະຮູ້ວ່າໂລກພາຍນອກມັນເປັນຈັ່ງໃດ ເຈົ້າຕ້ອງເບິ່ງ. ນີ້ ໂດຍ ເຮົາຕ້ອງເບິ່ງນີ້ ແຕ່ເຮົາເບິ່ງຜູ້ດຽວເຮົາຍັງກ້າ ເບິ່ງກັບໃຜເພິ່ນເຮັດເຮົາຢູ່. ໃຊ້ໄດ້ແລ້ວພີ່ນ້ອງນີ້. ໂອ້ຍ ສ່ຳຟັງສຽງຕົວເອງກໍຮູ້ສຶກແບບວ່າອາຍ ບໍ່ ເຮົາແບບວ່າ ສາມັນ ໂອເຄ ບໍ່ງາມເລີຍນະ. ບໍ່ງາມ. ໂດຍ ສຽງເຮົາແບບບໍ່ເພາະ ບໍ່ງາມ ກໍເລີຍບໍ່ຢາກອອກ. ບໍ່? ໂດຍ. ເບິ່ງ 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 ມີເພື່ອນຈັກຄົນແລ້ວນີ້? ໄປຮັບຢູ່ ໄປຮັບໄປແລ້ວ. ອັນນີ້ເພີ່ມໂປຣໄຟລ໌. ໂອ້ ເພິ່ນ ເພື່ອນ ດຽວມັນ ໂອ້ ກໍຮັບແລ້ວຕະກີ້ຫັ້ນນະ. ອັນນີ້ ນີ້ເພິ່ນມາຂໍມາ ນີ້ບໍ່ຈັກເພິ່ນບອກໃຫ້ຕຳຫຼວດວ່າໃຫ້ເຈົ້າຮັບເປັນເພື່ອນນະ ນີ້ເດ້. ບໍ່ຮູ້ຄືກັນ. ເພິ່ນແຊັດມາຫາຕຳຫຼວດວ່າ ໃຫ້ນ້ອງລັງຮັບເປັນເພື່ອນເດີ ເພິ່ນວ່າຢາກເປັນເພື່ອນນຳນ້ອງລັງ ເພິ່ນຢາກທຳຄວາມຮູ້ຈັກກະໃນຖານະ FC ແຫຼະພີ່ນ້ອງເອີຍເນາະ ກະດີຄືກັນ ເພາະວ່າເຮົາຊິໄດ້ມີຄົນຮັກເພີ່ມຂຶ້ນ ແລ້ວກະຖ້າເຮົາເບິ່ງຫຼິ້ນໂທລະສັບນີ້ ຄືຈັ່ງຊີ້ເດີ ຢາກແນະນຳເດີ ໂທລະສັບນີ້ມັນເປັນປຽບທຽບແບບດຽວກັບຄືດາບສອງຄົມນະ. ເປັນຫຍັງຄືດາບສອງຄົມ ເປັນຫຍັງວ່າຊັ້ນ? ເຮົາຫຼິ້ນໄປໃນທາງ ເຮົາຫຼິ້ນນີ້ຫຼິ້ນເປັນ ມັນກະດີຕໍ່ເຮົາເນາະ. ຖ້າວ່າເຮົາຫຼິ້ນບໍ່ເປັນ ກະບໍ່ດີຕໍ່ເຮົາອີກ. ໄປທາງທີ່ຜິດກໍບໍ່ດີຄືກັນ. ມັນເຮັດໃຫ້ໄດ້ຫຼາຍຢ່າງ ໂທລະສັບເຮັດໃຫ້ມັນໄດ້ເງິນ ມັນກໍໄດ້ເງິນ. ເຮັດໃຫ້ມັນເສຍ ເຮັດໃຫ້ເສຍຄົນກໍໄດ້ ເຮັດໃຫ້ເປັນຄົນດີກໍໄດ້ ໂທລະສັບນີ້ໄດ໋ ກໍຂຶ້ນຢູ່ກັບສະມາທິເຮົາອີກເດີ. ໂດຍ. ກໍຄືສະຕິນີ້ແຫຼະເນາະ. ສະຕິຕ້ອງມາຕະຫຼອດ. ໂດຍ. ບໍ່ວ່າມີແຊັດກັບຜູ້ບ່າວລະດົງລະເລີງ ຖາມຫານ້ອງລັງໄປກັບຜູ້ບ່າວແຫຼະ ບໍ່ແມ່ນເດ້. ເດີ. ໂດຍ. ເນາະ ເຫັນວ່າຊິ ໂອ້ຍ ຜູ້ບ່າວນີ້ງາມແທ້ ຫຼໍ່ແທ້ ໄປນຳເຂົາກ່ອນ ບໍ່ໄດ້ເດ້ເຮີ້ຍ. ຂະໜາດຂ້ອຍມີໂທລະສັບເກົ່າ ເພິ່ນກໍຊິທັກນຳໃຜ. ບໍ່ ເຂົາບໍ່ມັກ. ຂະໜາດຜູ້ບ່າວມາຫາກໍຍັງບອກວ່າຕົວເອງຍັງນ້ອຍ. ເຖິງຫຼໍ່ສ່ຳໃດກໍຍັງບໍ່ພ້ອມນະ. ບໍ່ພ້ອມໂຕເປັນສາວ. ບໍ່? ອາຍຸຂ້ອຍປະມານ 17 ປະມານນັ້ນແຫຼະ ຂ້ອຍຈະເປັນສາວ. ແມ່ນບໍ່? ໂດຍ. 78 ແມ່ນບໍ່? ໂດຍ ແຕ່ນີ້ກະໃຫ້ໃສ່ຊຸດແບບນີ້ກະຢາກໃສ່ຢູ່ ຊຸດງາມ. ແມ່ນບໍ່? ໂດຍ ແຕ່ເຮົາໃສ່ຊຸດງາມແບບເໝືອນວ່າໂຕເຮົາໃຫຍ່ ແຕ່ວ່າເຮົາຍັງ ອາຍຸເຮົາຍັງນ້ອຍ. ແມ່ພໍ່ກໍເຄີຍບອກຢູ່. ເຂົາບອກເຮົາກໍຕ້ອງຟັງເຂົາ. ຫຶ ໃຜເສຍຫຍ້ານະ? ແມ່. ໂຕຊິເສຍມລາວບໍ່? ຮະ? ຮະ? ຊິລົງເສຍມລາວບໍ່ ຫຼືໃດ? ເສຍແລ້ວ. ເສຍໜ້ອຍດຽວ ຂ້ອຍເສຍແຕ່ຢູ່ບ່ອນນອນ ຂ້ອຍຢ້ານງູເຂົ້າ. ບໍ່ ຢ້ານງູເຂົ້າ. ໂດຍ. ງູເຂົ້າບ່ອນນອນ. ໂດຍ. ຄັກບາດນີ້ເນາະ ກະຄືເຂົາບອກຫັ້ນແຫຼະ ພະຍາຍາມຫຼິ້ນກະ ເຮົາເບິ່ງໂລກພາຍນອກເນາະ ວ່າເຂົາເຮັດແບບໃດເນາະ. ໂດຍ. ແນວເລື່ອງມັນດີເຮົາກໍທຳຕາມເນາະ ເລື່ອງທີ່ມັນບໍ່ດີເຮົາກະບໍ່ຕ້ອງເຮັດທຳຕາມ ກໍບໍ່ຕ້ອງເກັບມາໃສ່ໃຈເນາະ. ມີແຕ່ວ່າເລື່ອງເຮົາເບິ່ງໃນຄລິບແລ້ວນີ້ ເຂົາເຮັດແບບນີ້ແບບນີ້ນີ້ ມີສາລະ ມີເລື່ອງດີໆເນາະ ກໍຕິດຕາມເຂົາໄດ້. ຫຼືວ່າເຮັດແບບບໍ່ໄດ້ເງິນກໍເຮັດໄດ້ ແຕ່ວ່າຖ້າວ່າເຮັດ ເຮົາເບິ່ງເຂົາແລ້ວເຮັດນະ ມັນໃນທາງທີ່ແບບວ່າເສຍຫາຍ ບໍ່ຖືກບໍ່ຄວນ ເຮົາກໍບໍ່ຕ້ອງທຳຕາມເຂົາ ໂດຍ ເນາະ. ເພາະວ່າມັນ ຄືເຮົາໄດ້ບອກແຫຼະ ມັນບໍ່ແມ່ນວ່າຊິເປັນນຳໂທລະສັບ ເປັນນຳຄົນເດ້. ໂດຍ. ກໍຄືຈະເວົ້າແລ້ວ ຖ້າບໍ່ມີໂທລະສັບ ເປັນຫຍັງລາວບໍ່ໄດ້ຜົວບໍ່? ໂດຍ ແຕ່ຕ້ອງໃຫ້ໃຫຍ່ກ່ອນ ດຽວນີ້ຍັງນ້ອຍ ເຮົາກໍຢາກຫຼິ້ນຄືໝູ່ ເຫັນໝູ່ເຂົານະ ແຕ່ວ່າເຂົາໄດ້ໂທລະສັບ. ແມ່ນ ເຫັນວ່າຊິມີໂທລະສັບແລ້ວມີຜົວແລ້ວ ຄືເວົ້າບໍ່ໄດ້ເດ້. ໂອ້ຍ ເນາະ ໃຜຈະເອົາບໍ່ ເຂົາເວົ້າແລ້ວ ຜູ້ບ່າວມາຢູ່ເຮືອນນີ້ ເຂົາບອກໃຫ້ແມ່ເຮົາວ່າຍັງນ້ອຍ ເຖິງເຫັນຕໍ່ໜ້າກໍຄືກັນ ຢ່າເວົ້າວ່າຍັງນ້ອຍ ບໍ່ຕ້ອງມາ ແມ່ນ ບໍ່ຕ້ອງມາຢູ່ໃກ້. ດີແລ້ວ ໂອ້ ຈັກ 20 ປາຍພຸ້ນ ເອົາລູກເອົາຜົວ. 17 ຢູ່ບ້ານເຮົາເຮັດໂຕເປັນສາວປະມານ 17 18 ເຮົາເລີ່ມໂຕເປັນສາວ ເພາະວ່າເຮົາເປັນສາວອີ່ຫຼີປະມານ 19 ມັນ ແມ່ນ 20. 10 ເອົາລູກເອົາຜົວນັ້ນ ແຕ່ວ່າຕາມມັນຫຼັກໆມັນອີກ ຄືເວົ້າຫັ້ນແຫຼະເນາະ ພີ່ນ້ອງເນາະ ຄືຮູ້ກັນນັ້ນແຫຼະ 20 ປາຍປີ ອາຍຸ 14 ມາເອົາຜົວໄປເຮັດແລ້ວ ເພິ່ນໄປຍາກ ນີ້ເພິ່ນຜູ້ຍອງຄືກັນ. ໂອ້ 14 ຜົວ 14 ເອົາຜົວ. ໂດຍ ເຄີຍເຫັນແລ້ວເອື້ອຍເຂົານະ ຂ້ອຍເບິ່ງແລ້ວຂ້ອຍໄອ້ຕົ້ນລາວເອງ ແຕ່ວ່າແມ່ຂ້ອຍສອນຕະຫຼອດວ່າຢ່າເອົາຜົວຕອນນ້ອຍໆ. ແມ່ນເນາະ ຄິດດີໆເດີ ຄິດໄດ້ນະ ມັນທັງບໍ່ລຳບາກເນາະ. ມັນຊິລຳບາກຕໍ່ຕົວເຈົ້າເອງນັ້ນແຫຼະເນາະ ບາງເທື່ອເອົາໄປແລ້ວມັນມີລູກມາ ໄປປະກັນ ຮ້າງກັນ ພີ່ນ້ອງເອີຍເນາະ. ປະມານນັ້ນແຫຼະ. ມາລ້ຽງລູກຜູ້ດຽວຢູ່ຍອກໆ ກະເຫັນຫຼາຍເຂດຫຼາຍໝ່ອງຫຼາຍບ້ານເນາະ ພີ່ນ້ອງ ລຸງຫຼວດກະເຫັນຫຼາຍກັນ ພີ່ນ້ອງເອີຍເນາະ. ຕອນມັກຮັກກັນກະແລ່ນນຳກົ້ນກັນ ບັດພໍມີທ້ອງມີໄສ້ມາແລ້ວ ບັດປະກັນຫັ້ນນະ ພີ່ນ້ອງ. ມາລ້ຽງລູກຜູ້ດຽວຍອກໆຢູ່ ມັນກະຫຼາຍເນາະ. ຫຼາຍຄົນຢູ່. ແມ່ນ ລຸງຫຼວດກໍບໍ່ຢາກສອນ ກໍບໍ່ບອກຫຼາຍດອກພີ່ນ້ອງເນາະ ເພາະວ່າລຸງຫຼວດກໍມີລູກສາວຄືກັນນະພີ່ນ້ອງ. ລຸງຫຼວດກໍ ເພາະວ່າສອນຄົນອື່ນໄປຫຼາຍ ບັດລູກສາວຕົວເອງເດ້ວ່າຊັ້ນ ຄືບໍ່ສອນແດ່ວ່າຊັ້ນ ເອົາບໍ່ໄດ້. ໂອ້ ເນາະ ພີ່ນ້ອງເນາະ. ພໍ່ກໍ ພໍ່ແມ່ເຮົາສອນຕະຫຼອດ ເຮົາກໍຕ້ອງຟັງພໍ່ແມ່ຢູ່ແລ້ວ. ແມ່ນ ຄົນອື່ນສອນເຮົາກໍຕ້ອງຟັງ ໂດຍ ໃຜສອນເຮົາກໍຕ້ອງຟັງ ເພາະວ່າຄັນວ່າສອນໃນທາງ ຕ້ອງຖືກຕ້ອງ. ແມ່ນ ໃນທາງທີ່ດີ ຖ້າວ່າເຂົາສອນໄປແນະນຳໃນທາງທີ່ບໍ່ດີ ເຮົາກໍບໍ່ຕ້ອງທຳຕາມເຂົາ. ໂດຍ ຟັງກໍຟັງໄວ້ຊື່ໆນະ ຟັງແຕ່ຫູເບິ່ງແຕ່ຕາ ເອົາງ່າຍໆ ໂດຍ ເຮົາບໍ່ຕ້ອງຈຳເປັນຕ້ອງໄປທຳຕາມ ອັນນີ້ມັນບໍ່ດີເດ້. ໂດຍ. ເອົາເກັບໄວ້ ມື້ແລງນີ້ບໍ່ນອນເບິດຄືນພໍແຮງເດ້. ນອນແລ້ວ ນອນປົກກະຕິ. ມື້ແລງເຮົາຊິຂໍເປັນເພື່ອນເດີ. ໂດຍ. ເຮົາ ຜູ້ໃດຂໍເຮົາກໍຮັບໝົດແຫຼະ. ບໍ່? ໂດຍ ບໍ່ຕ້ອງເກັບໄວ້. ເພື່ອວ່າເວລາຊິມາຫາ ພໍໄດ້ໂທຖາມວ່າຢູ່ໃສພີ່ນ້ອງ. ໂດຍ ຢູ່ໂຄກດົງຂີ້ກະຕ່າຍພຸ້ນ ບັດຊິບໍ່ໄດ້ມາຫັ້ນນະ. ໂດຍ. ເນາະ ມັນເພາະວ່ານ້ອງເພິ່ນ ຄືຮູ້ກັນແຫຼະເນາະພີ່ນ້ອງ ນ້ອງເພິ່ນເປັນຄົນເຮັດວຽກເຮັດງານເນາະ ກະຊິບໍ່ຄ່ອຍຢູ່ເຮືອນປານໃດ ຖ້າຢູ່ຫຼາຍກະຊິຫາວ່າຂີ້ຄ້ານພີ່ນ້ອງເອີຍເນາະ. ເຮັດແດ່ໄປນຳພີ່ນ້ອງເອີຍ ມັນກະຈັ່ງຊິສະເໝີຕົ້ນສະເໝີປາຍເນາະ. ຖ້າວ່າຢູ່ເຮືອນ ມາແລ້ວກໍຢູ່ເຮືອນວ່າ ດຽວ FC ກໍຊິທ້ວງອີກແລ້ວວ່າ ໂອ້ຍ ຂີ້ຄ້ານວ່າອີກແລ້ວເນາະ. ແຕ່ວ່າຖ້າວ່ານ້ອງເພິ່ນໄປຄືຊ່ວງນີ້ນີ້ພີ່ນ້ອງ ນ້ອງເພິ່ນໄປເລີຍ ໄປບໍ່ຄ່ອຍຢູ່ເຮືອນນີ້ ມານີ້ບໍ່ຄ່ອຍພໍ້ນ້ອງເພິ່ນນະ. ທີນີ້ເຮົາການຖ່າຍຄລິບ ການຖ່າຍທຳເນາະ ຈາກທີ່ອັບເດດລົງໃຫ້ທາງພີ່ນ້ອງ FC ຫຼືຜູ້ໃຫຍ່ໃຈດີໃຫ້ເພິ່ນໄດ້ເບິ່ງໄດ້ເຫັນນະ ມັນກະຊິລ່າຊ້າພີ່ນ້ອງເນາະ. ເພາະວ່າລ່າຊ້າແບບໃດ ກະຄືລ່າຊ້າຄືຈາກການຊ່ວຍເຫຼືອແຫຼະພີ່ນ້ອງ ທີ່ເພິ່ນບໍ່ຄ່ອຍເຫັນຄລິບເນາະ. ຖ້າວ່າເຮົາໄດ້ຄລິບອັບເດດຊຸມື້ເນາະ ມື້ລະຄລິບ ຍັງບໍ່ໄດ້ແທ້ ກະຍັງ ຢ່າງໜ້ອຍມັນກະຍັງ ຜູ້ໃຫຍ່ເພິ່ນໄດ້ເບິ່ງໄດ້ເຫັນໃນຄວາມເປັນຢູ່ເນາະ. ກະເຮັດວຽກຫາໜໍ່ໄມ້ລ້ຽງງົວ ກະຖາມວ່າໄປບໍ່ ກະໄປຄືເກົ່າ ຫາກແຕ່ວ່າໄປແດ່ຢູ່ນຳພີ່ນ້ອງ ເພາະວ່າມັນຊິໄດ້ຜັດກັນໄປຜັດກັນມາເນາະ. ໂດຍ ກະມັນຊິມີເວລາຖ່າຍແດ່. ໂດຍ ຖ້າວ່າສົມມຸດວ່າມາແລ້ວບໍ່ພໍ້ເຈົ້າເນາະ ເຂົາໄປຖ່າຍຄົນອື່ນນີ້ ບາງເທື່ອທາງຜູ້ໃຫຍ່ໃຈດີເພິ່ນແບບຈະເບິ່ງເຈົ້າໄດ້ ບັດວ່າຄວາມເປັນຢູ່ຂອງເຈົ້າຫັ້ນນະ ເຮັດແບບໃດ ກິນຫຍັງ ຢູ່ແບບໃດເນາະ. ໂດຍ. ພີ່ນ້ອງເອີຍ ຈັ່ງໃດ ບ່າວຈັນມາແລ້ວບອກເຈົ້າບໍ່ວ່າອັນນັ້ນ ລາວສັ່ງເຂົ້າເຮືອນແລ້ວບໍ່ ສັ່ງບອກແລ້ວບໍ່? ບອກແລ້ວ. ບອກແລ້ວ. ໂດຍ. ຈັກຕົ້ນນະບອກ? ເຂົາເວົ້າວ່າສັ່ງໄມ້ມາກ່ອນ ຈຶ່ງຈະຄ່ອຍເລີ່ມ ອັນນັ້ນມາເຮືອນ. ແຕ່ວ່າໃຫ້ເຮົາຕຽມຕົວກ່ອນນະ. ກໍແມ່ນແຫຼະ ກະລາວບອກຢູ່ວ່າຈັກຕົ້ນນະ? ຈັກແຫຼະ ຈັກເຂົາບອກ ຈັກເຂົາບໍ່ໄດ້ບອກຄືກັນ ບໍ່ຮູ້ນະ. ລຸງໜວດຖາມລາວນັ້ນ ລາວວ່າລາວສັ່ງເກົ້າຕົ້ນນະພີ່ນ້ອງ. ສັ່ງເກົ້າຕົ້ນພີ່ນ້ອງເອີຍ. ເກົ້າ ແມ່ນ ສັ່ງເກົ້າຕົ້ນ ເກົ້າເສົານັ້ນແຫຼະ. ກະອີກພາຍໃນອີກ 2 ຫຼື 3 ມື້ ເພິ່ນຊິມາສົ່ງ. ໂດຍ. ມື້ນູນດຽວ ແພງແລ້ວ ເຈົ້າຊິຂຶ້ນໄດ້ບໍ່ລົດໄຖ? ເຂົາບໍ່ໄດ້ເອົາຂຶ້ນດອກ ຄືເອົາໄປຢູ່ພຸ້ນ ກະເອົາສົ່ງມານີ້ ດຽວພໍ່ເຮົາກໍບອກນະ. ປະໄປດູພຸ້ນ ຫ້າມຂຶ້ນມາ. ນີ້ ອັນຈັກເອົາວາງຢູ່ບັນທີ ປະແລ້ວຫ້າມຂຶ້ນມາໃໝ່. ໂດຍ. ອັນນັ້ນ ໃຜຊິມາຫ້າມຊ່ອຍ? ພໍ່ລະຈັກພໍ່ກໍ ບອກ ດຽວພໍ່ເຮົາບອກຈັ່ງໃດ. ບອກຄົນມາຫ້າມຊ່ອຍ. ໂດຍ. ໄປຢູ່ ແຕ່ບໍ່ໄດ້ປະກະ ເຮົາບອກ ຖາມພໍ່ເຮົາກ່ອນ ຖ້າພໍ່ເຮົາເວົ້າວ່າໃຫ້ປະຢູ່ພຸ້ນນະ. ຈະໄດ້ບໍ່ຕ້ອງຍາກ ຍາກຂຶ້ນ. ແຕ່ວ່າງົບເພີ່ມເຕີມນີ້ຍັງບໍ່ໄດ້ມີໃຜແຈ້ງເລີຍເນາະ. ໂດຍ. ຍັງເນາະ. ໂດຍ ຍັງ. ຍັງສ່ຳເກົ່າ ທາງບ່າວຈັນແຫຼະພີ່ນ້ອງ ກະ 2 ລ້ານ ເອີຍ ບໍ່ແມ່ນ 28 ລ້ານຄືເກົ່າເນາະ. ຍັງບໍ່ມີພີ່ນ້ອງ ທາງໜວດກະຍັງບໍ່ມີມາສົມທົບທາງນ້ອງເພິ່ນເລີຍພີ່ນ້ອງເນາະ. ທາງໜວດກະໄດ້ ໜວດກະຢາກມີຢູ່ພີ່ນ້ອງເນາະ ມາສົມທົບ ມີສົມຮ່ວມນ້ອງເພິ່ນເນາະພີ່ນ້ອງເນາະ ພໍໄດ້ຜູ້ເລັກຜູ້ນ້ອຍສົມທົບໃສ່ກັນເນາະ ພໍໄດ້ມັນຕື່ມກັນແຫຼະພີ່ນ້ອງເອີຍ. ເພາະວ່າມັນກະເຮັດເຮືອນຫຼັງໜຶ່ງມັນກະບໍ່ໄດ້ໜ້ອຍເນາະພີ່ນ້ອງເນາະ. ເວົ້າງ່າຍກະເຮັດແຕ່ລະໝ່ອງ ເຮັດແຕ່ລະຫຼັງກະ 100 ກວ່າລ້ານເນາະພີ່ນ້ອງ 100 ປາຍລ້ານເນາະ ຕີໄປເລີຍລະ ຕີກົມໄປ 110 ລ້ານ ປະມານນີ້ແຫຼະພີ່ນ້ອງເອີຍ. ຕໍ່ບ້ານຫຼັງໜຶ່ງ ເຮືອນຂະໜາດເກົ້າເສົາ ແບບສ່ຳເຮືອນນ້ອງປັອບນີ້ພີ່ນ້ອງ ມັນຊິປະມານນີ້ແຫຼະນະ. ມັນກະຍັງຫຼາຍຢູ່ເນາະ ສຳລັບເງິນ 100 ປາຍລ້ານ ບັດຫາຊິໄດ້ແຕ່ 20 ປາຍລ້ານພີ່ນ້ອງ ກໍຖືວ່າຍັງຂາດເຂີນຍັງຫຼາຍ. ກໍມີແຕ່ພາວະນາເນາະ ຢາກໃຫ້ພໍໄວໆ. ໂດຍ. ຊິໄດ້ບໍ່ໄດ້ຕາກຝົນ ຫ້ອງນອນເພິ່ນກໍຈະຕິດຫັກລົງທັບມື້ໃດພີ່ນ້ອງເອີຍ ເນາະ. ເນາະ ລຸງໜວດກໍຈັກໄດ້ຈັກນາທີແລ້ວ ເບິ່ງກ່ອນພີ່ນ້ອງເອີຍ. ນຶກວ່າຈະນັ່ງເວົ້າມືດໄປແລ້ວຈັກນີ້ ເບິ່ງ. ເອີຍ ເນາະ ມື້ນີ້ກິນເຂົ້າຫຍັງນະມື້ນີ້? ໝົດນ້ຳແລ້ວ ໝົດນ້ຳແລ້ວ ເບິດນ້ຳ. ໂດຍ ໝົດນ້ຳແລ້ວ ເຍຍເຈີ ເອົາໄປ ໃຫ້ເຂົາໄປເຂົ້າ ດຽວເບຍທາງນັ້ນ ຍິ້ມ ໄປເຂົ້າຫ້ອງນ້ຳບັກ. ມື້ນີ້ລືມ. ໂດຍ. ມື້ນີ້ກິນເຂົ້າແລງກັບຫຍັງນະ? ກິນເຂົ້າກັບໜໍ່ໄມ້ ແລະ ໝີ່ ແລະ ກົບ. ກົບ? ໂດຍ. ໃຜໄດ້ກົບມາ? ເອົາກະຂຽດນັ້ນເລີຍ ຂຽດບໍ່? ຂຽດນ້ອຍໆ. ສາມີ ແຕ່ວ່າລຸງໜວດກະຊິໄດ້ຂໍຈົບຄລິບ ປິດຄລິບກັນບັດນີ້ເນາະພີ່ນ້ອງເນາະ. ໃຫ້ທາງນ້ອງລາງເພິ່ນລ່ຳລາທາງປ້າລຸງ FC ເດີ. ໂດຍ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ໂດຍ. ເນາະພີ່ນ້ອງ ສຳລັບນ້ອງລຳ ນ້ອງລັງກະ ມື້ນີ້ຮູ້ສຶກວ່າຈະມີໂຊກຫຼັ່ງໄຫຼເຂົ້າມາບໍ່ຂາດສາຍເດ້ມື້ນີ້ເນາະ. ໂດຍ. ແໝ ຄືຈັ່ງວ່າມີອີກແມ່ນບໍ່? ໂດຍ ເພາະວ່າຍັງຢູ່. ຄືຈັ່ງວ່າບ່າວຈັນໃຫ້ອີກແມ່ນບໍ່ມື້ນີ້? ໃຫ້ຢູ່. ໂອ້ຍ ໂອ້ຍ ພີ່ນ້ອງເອີຍ. ຂຶ້ນຍາກລົງຍາກພີ່ນ້ອງ. ເນາະພີ່ນ້ອງ ກະໃນສຳລັບຄລິບນີ້ເອງເນາະ ກໍຈະໄດ້ຂໍຈົບຄລິບ ປິດຄລິບໄປເດີພີ່ນ້ອງເດີ. ພົບເຈີກັນໃໝ່ໃນຄລິບໜ້າ. ຄລິບດີແຮງເບິດທຸກຜູ້ທຸກຄົນບາດນີ້ເນາະ.